ສຳເລັດກອງປະຊຸມດຳເນີນຊີວິດການເມືອງປັບປຸງປົວແປງທົ່ວພາກເມືອງລອງ ແຂວງຫຼວງນ້ຳທາ ປີ 2017. ກອງປະຊຸມໄດ້ສຳເລັດລົງໃນຕອນບ່າຍຂອງວັນທີ 7 ເດືອນກໍລະກົດ 2017 ນີ້ ພາຍຫຼັງທີ່ໄດ້ດຳເນີນມາເປັນເວລາ 4 ວັນ ຢູ່ທີ່ສະໂມສອນຂອງເມືອງ ໂດຍການເປັນປະທານຂອງທ່ານ ພົມມະສຸກ ວິໄລກຸນ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງລອງ, ເປັນກຽດເຂົ້າຮ່ວມຂອງທ່ານ ຄຳຟອງ ອິນມະນີ ກຳມະການປະຈຳພັກແຂວງ, ປະທານສານປະຊາຊົນແຂວງຫຼວງນ້ຳທາ, ຜູ້ຊີ້ນຳຂົງເຂດອົງການຕຸລາການ, ມີບັນດາສະຫາຍຄະນະບໍລິຫານງານພັກເມືອງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກອ້ອມຂ້າງເມືອງ, ຫົວໜ້າຫ້ອງການ, ຮອງຫ້ອງການ, ສອງກອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ເຂົ້າຮ່ວມ 130 ກວ່າທ່ານ. ກອງປະຊຸມໄດ້ຮັບຟັງການຜ່ານຄຳສັ່ງຂອງກົມການເມືອງສູນກາງພັກ ເລກທີ 01/ກມສພ ລົງວັນທີ 1 ກຸມພາ 2017 ວ່າດ້ວຍການດຳເນີນຊີວິດການເມືອງ ປັບປຸງປົວແປງທົ່ວພັກປີ 2017, ເອກະສານປັບປຸງປົວແປງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ ໂດຍການຕັ້ງໜ້າຝຶກຝົນຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິບັດ, ຕັ້ງໜ້າປັບປຸງແບບແຜນນຳພາ ແລະ ວິທີການເຮັດວຽກຂອງພັກໃຫ້ມີຄວາມເຂັ້ມງວດ ແລະ ສັກສິດ. ໂດຍລວມແລ້ວ, ພາຍໃນຖັນແຖວສະມາຊິກພັກ, ພະນັກງານ ມີຄວາມເຊື່ອໝັ້ນຕໍ່ອຸດົມການສັງຄົມນິຍົມ, ຈຳແນກໄດ້ຕໍ່ມິດ ແລະ ສັດຕູຢ່າງຈະແຈ້ງ, ມີນ້ຳໃຈເສຍສະຫຼະເພື່ອຊາດ ແລະ ມີຄວາມຮູ້ເລິກເຊິ່ງກ່ຽວກັບລັດທິມາກເລນິນ ແລະ ແນວທາງນະໂຍບາຍຂອງພັກ, ເຊິ່ງນຳສະເໜີໂດຍທ່ານ ນອນລິນ ໄມທອງ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງລອງ ແລະ ຮັບຟັງການຜ່ານເອກະສານມະຕິຂອງຄະນະບໍລິຫານງານສູນກາງພັກ ເລກທີ 022/ຄມສພ ລົງວັນທີ 13 ມັງກອນ 2017 ວ່າດ້ວຍການແກ້ໄຂພະຍາດອາດຍາສິດ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ນຳສະເໜີໂດຍທ່ານ ສົມສັກ ທິບມຸນ ກຳມະການປະຈຳພັກເມືອງ, ປະທານກວດກາພັກລັດເມືອງ, ຮັບຟັງການຜ່ານບົດສະຫຼຸບການນຳພາ ແລະ ຈັດຕັ້ງປະຕິບັດກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງລອງ ແລະ ກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ແຕ່ປີ 2014 ຫາປີ 2017 ນຳສະເໜີໂດຍທ່ານ ເພັດສະຫວັນ ຈິດດາລາ ກຳມະການປະຈຳພັກເມືອງ, ຮອງເຈົ້າເມືອງເມືອງລອງ, ໂດຍຍົກໃຫ້ເຫັນເຖິງດ້ານດີ, ຜົນງານ, ດ້ານອ່ອນ, ໂດຍສະເພາະແມ່ນຍົກໃຫ້ເຫັນເຖິງດ້ານວຽກງານການປັບປຸງກໍ່ສ້າງພັກ, ການນຳພາຄຸ້ມຄອງ, ການຕິດຕາມກວດກາພັກລັດ, ການຂະຫຍາຍສະມາຊິກພັກ ແລະ ທິດທາງແຜນການໃນຕໍ່ໜ້າ. ໃນກອງປະຊຸມ, ບັນດາສະຫາຍຄະນະບໍລິຫານງານພັກເມືອງ ກໍໄດ້ຜ່ານບົດສຳຫຼວດຕົນເອງ ແລະ ໄດ້ພ້ອມກັນປະກອບຄຳຄິດຄຳເຫັນ, ຕຳໜິກໍ່ສ້າງເຊິ່ງກັນແລະກັນ ຢ່າງເປັນຂະບວນການຟົດຟື້ນ. ໂອກາດຕອນທ້າຍກອງປະຊຸມ, ທ່ານ ຄຳຟອງ ອິນມະນີ ກຳມະການປະຈຳພັກແຂວງ, ປະທານສານປະຊາຊົນແຂວງຫຼວງນ້ຳທາ, ຜູ້ຊີ້ນຳຂົງເຂດອົງການຕຸລາການ ກໍໄດ້ໂອ້ລົມສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນສຳເລັດຂອງກອງປະຊຸມດຳເນີນຊີວິດການເມືອງ ປັບປຸງປົວແປງທົ່ວພັກເມືອງລອງຢ່າງສຸດໃຈ, ພ້ອມທັງໄດ້ເນັ້ນໜັກຫຼາຍບັນຫາຕໍ່ກັບພະນັກງານສະມາຊິກພັກ ໃຫ້ເອົາໃຈໃສ່ການກໍ່ສ້າງພັກ, ພະນັກງານ ໃຫ້ຖືກຕ້ອງຕາມເປົ້າໝາຍ, ປັບປຸງຄະນະພັກ, ໜ່ວຍພັກ ໃຫ້ເຄື່ອນໄຫວເປັນປົກກະຕິ, ມີຄວາມສາມັກຄີ, ໃຫ້ເປັນປຶກແຜ່ນແໜ້ນໜາ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານ, ຊື່ສັດບໍລິສຸດຕໍ່ພັກ, ລັດ ແລະ ນຳພາຄຸ້ມຄອງສັງຄົມໂດຍລະບຽບກົດໝາຍ ເພື່ອເຮັດໃຫ້ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍດີຂຶ້ນເທື່ອລະກ້າວ.